ອັນນີ້ກໍຄືຜ້າຫົ່ມຜ້າແພສອງຜືນເນາະ ນ້ອຍເນາະ. ຄືອັນນີ້ກໍຊານເຮືອນອີ່ຫຼ້າເພິ່ນ ພີ່ນ້ອງເອີຍເນາະ. ຊີ້ແຫຼະ ນີ້ນະ ຝາເຮືອນຝາຊານກໍບໍ່ໄດ້ແໜ້ນໄດ້ໜາ ລົມມາ ຝົນຕົກມາ ປຽກເປຍເບິດແລ້ວເນາະ ລອຍເນາະ. ຖ້ວຍບ່ວງມີສ່ຳນັ້ນບໍ່ລູກນະ? ໂດຍ. ມີສ່ຳນະ? ໂດຍ. ກະສອບຫຍັງຊັ້ນນີ້? ກະສອບຝຸ່ຍພໍ່ເຖົ້າ. ກະສອບຝຸ່ຍ? ໂດຍ. ອໍ ເພິ່ນບໍ່ທັນໄດ້ໃສ່ ນີ້ເພິ່ນຊື້ມາໃສ່ຫຍັງອັນນັ້ນນະ? ເພິ່ນຊື້ມາໃສ່ເຂົ້າ ກະບໍ່ທັນໃສ່ ພໍດີຝົນຕົກ ນ້ຳແກ່ງຄືນ ແລ້ວເພິ່ນກໍບໍ່ໄດ້ໃສ່. ອໍ ວ່າຊິຊື້ມາໃສ່ເຂົ້າປີທີ່ແລ້ວ. ໂດຍ. ນ້ຳແກ່ງຂຶ້ນແລ້ວ ກໍເລີຍອັນວ່າບໍ່ໃສ່. ໂດຍ. ໂດຍ ເຮືອນນີ້ປຸກແຕ່ເຫິງແລ້ວບໍ່ລູກ? ປຸກຕັ້ງແຕ່ພໍ່ແມ່ຍັງ. ຍັງ ຕັ້ງແຕ່ແມ່ເຈົ້າຍັງ. ໂດຍ. ແຕ່ວ່າມັນບໍ່ມີຝາໃສ່ ໂດຍ ກໍເລີຍບໍ່ໄດ້ໃສ່ຝາ ໃສ່ຝາກະຈາດເອົາ. ໂດຍ. ຝາກະຈາດເພິ່ນກໍໃສ່ເຄິ່ງດຽວໜຶ່ງ ເພິ່ນບໍ່ໃສ່ ບໍ່ໄດ້ເບິດເດ້ພີ່ນ້ອງເອີຍ. ທາງນີ້ກໍຜຸພັງເບິດແຫຼະ. ໂດຍ ໂດຍ ກໍບໍ່ກ້າຂຶ້ນມານອນ. ໂດຍ. ຊີ້ແຫຼະພີ່ນ້ອງເອີຍ ມັນບໍ່ໄດ້ມີຫຍັງ ໃຜຊິກ້າຂຶ້ນມານອນເນາະ ເນາະ. ໂດຍ. ຕອນຜົວລະ ອັນຫຼານຢູ່ນະ ນອນເຮືອນຫຼັງນີ້ ຫຼືນອນໃສ? ໂດຍ ນອນເຮືອນຫຼັງນີ້. ເຈົ້າມານອນພີ້. ໂດຍ. ກັບຜົວ. ໂດຍ. ນ້ອງນຸ່ງນອນຢູ່ພຸ້ນ. ໂດຍ. ໂອ້ ໂດຍ ໂດຍ ໂດຍ. ໄຄຂຶ້ນແລ້ວບໍ່? ໂດຍ. ໄຄແດ່ແລ້ວເນາະ. ໂດຍ. ບໍ່ຕຽງພາໄປຫາໝໍມື້ວານນີ້ ອັນ ໜ້າຕາກະ ໂອ້ຍ ໂດຍ ເອົາ ສະບາຍດີເດີນາງເດີ. ໂດຍ ໂດຍ ໂດຍ. ມາ ອີກໜ້ອຍໜຶ່ງລູກຫຼ້າ. ໂດຍ. ເອົາ ສະບາຍດີປ້າລຸງແດ່. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີເນາະ. ມາພົບພໍ້ກັນອີກເທື່ອໜຶ່ງພີ່ນ້ອງເອີຍ. ມື້ນີ້ກະທາງທີມງານຫຼາຍຜູ້ຫຼາຍຄົນເຂົ້າມາຢ້ຽມມາຢາມທາງນ້ອງເພິ່ນ ທາງຜູ້ໃຫຍ່ໃຈດີ FC ກະໃຫ້ຄວາມສົນໃຈຫຼາຍພີ່ນ້ອງເນາະ ເພາະວ່າຄອບຄົວນ້ອງນີ້ກະຄ່ອນຂ້າງຊິຂາດສົນຫຼາຍຢ່າງຫຼາຍແນວ ເລື່ອງການເປັນຢູ່ ແລະກະເລື່ອງເຈັບເປັນເອັນອຸ່ນນີ້ແຫຼະເນາະພີ່ນ້ອງເນາະ. ກໍຄືພີ່ຄືນ້ອງເຫັນ ຄືອັນນີ້ ຜູ້ນີ້ເປັນເອື້ອຍ ກະ ໂດຍ ເວົ້າບໍ່ໄດ້. ໂດຍ. ໄດ້ຍິນບໍ່ເວລາເຮົາເວົ້າ? ບໍ່ໄດ້ຍິນ. ບໍ່ໄດ້ຍິນ. ໂດຍ. ນ້ອງສາວກະບໍ່ສະບາຍ ຄືນ້ອງເພິ່ນເປັນເນື້ອງອກຫັ້ນແຫຼະ ເວົ້າງ່າຍໆຊະ ໜ້າຈະແມ່ນເນື້ອງອກ ພີ່ນ້ອງເອີຍ ນຳກົ້ນ ນຳສະໂພກນ້ອງນີ້. ຕອນຍັງນ້ອຍນະ ມັນໃຫຍ່ສ່ຳນີ້ບໍ່ນະ? ບໍ່ໄດ້ໃຫຍ່ສ່ຳນີ້ ຕອນເພິ່ນຍັງນ້ອຍມັນກໍນ້ອຍ. ຕອນເພິ່ນຍັງນ້ອຍນະ ມັນກໍນ້ອຍ. ໂດຍ. ພໍເພິ່ນເລີ່ມໃຫຍ່ຂຶ້ນມາ ອັນນີ້ກໍໃຫຍ່ຕາມ. ໂດຍ. ໂອ້ ໜ້ານ້ອງເພິ່ນອັນທີ່ເປັນດ່າງໆນະ ມັນເພິ່ງເລີ່ມເປັນຕອນເພິ່ນເລີ່ມໃຫຍ່ຂຶ້ນມານີ້ບໍ່? ໂດຍ. ແຕ່ກີ້ກໍບໍ່ໄດ້ເປັນປານໃດ. ໂດຍ. ໂອ້ ເວົ້າງ່າຍ ເນື້ອງອກກະໃຫຍ່ຕາມອາຍຸນ້ອງຄືກັນ. ໂດຍ. ອີ່ຫຼ້າເພິ່ນເປັນມາຈັກປີແລ້ວນ້ອງ ຂໍອະນຸຍາດຖາມ? ຈຳບໍ່ໄດ້. ຈຳບໍ່ໄດ້. ໂດຍ. ແຕ່ນ້ອງເກີດມາຕອນແລກເປັນບໍ່? ເປັນ. ເປັນແຕ່ເກີດເລີຍບໍ່ ຫຼືວ່າແນວໃດ? ມາເຫັນຕອນເພິ່ນໃຫຍ່ນີ້ ຕອນເພິ່ນປະມານຮຽນຄານ ມາເຫັນຕອນນີ້. ອໍ ຄືນ້ອງກຳລັງ 8-9 ເດືອນນີ້ເນາະ ກຳລັງຫັດຄານນີ້ເນາະ ຂວ້ຳຄານນີ້ເນາະ. ໂດຍ. ແຕ່ສ່ຳນີ້ຍັງບໍ່ທັນໄດ້ເປັນ. ໂດຍ. ປີນີ້ນີ້ນ້ອງອາຍຸຈັກປີແລ້ວລະ? ປະມານ 5 ຫຼື 6 ກໍບໍ່ຮູ້. ຈຳບໍ່ໄດ້. ໂດຍ. ອໍ ຕອນແມ່ເຈົ້າເສຍນ້ອງໄດ້ຈັກປີ? ແມ່ຍັງບໍ່ຮອດປີ ຍັງບໍ່ຮອດປີຊ້ຳ. ໂດຍ. ຍັງນ້ອຍໆຢູ່. ໂດຍ. ຍັງບໍ່ທັນໄດ້ເຊົານົມ. ຍັງບໍ່ທັນໄດ້ເຊົານົມຊ້ຳ. ໂດຍ. ອໍ ໂດຍ. ແມ່ເຈົ້າເສຍໄປໄດ້ຈັກປີແລ້ວຊະ? 4-5 ປີແລ້ວ. 4-5 ປີ ນ້ອງກໍປະມານ 6 ປີເນາະ ປະມານນີ້ແຫຼະເນາະ. ໂດຍ. ນ້ອງກໍ ຍັງເດັກນ້ອຍນະພີ່ນ້ອງເອີຍ ເວົ້າງ່າຍຊະ ເຫັນແຂກຄົນມາຫຼາຍນ້ອງກໍຢ້ານຊີ້ນະ. ໂດຍ ເພາະວ່າເພິ່ນບໍ່ເຄີຍເຫັນຄົນແປກໜ້າມາຫຼາຍເນາະນາງເນາະ. ໂດຍ ຊີ້ນະ ນ້ອງກໍເປັນເນື້ອງອກໜ້າສາວ ອັນຜູ້ຢູ່ເຮືອນກົກເຮືອນເຄົ້ານີ້ ລາວກໍເປັນເປ້ຍພີ່ນ້ອງເອີຍ ຊ່ວຍເຫຼືອຕົວເອງບໍ່ໄດ້ ເວົ້າງ່າຍໆກໍຄືອາໄສແຕ່ຫຼານ ໂດຍ ພໍ່ພີ່ນ້ອງຫັ້ນແຫຼະເນາະນ້ອງເນາະ. ໂດຍ ເອົາ ເວົ້າງ່າຍແຕ່ອາໄສແຕ່ຄົນອື່ນ ເວົ້າງ່າຍຊະ ລາວກໍເວົ້າງ່າຍກໍຄືເປັນມາແຕ່ນ້ອຍ ເປັນມາແຕ່ເກີດ ເວົ້າງ່າຍກໍຄືກິນເຂົ້າກິນນ້ຳກໍບາງຄັ້ງກິນແທບຈະບໍ່ໄດ້ຊ້ຳ ເວົ້າງ່າຍຊະ ພໍກິນບໍ່ໄດ້ ບໍ່ອັນວ່າຊ່ອຍເຫຼືອຕົວເອງບໍ່ໄດ້ ມັນກະລຳບາກ ເວລາລູກຫຼານຊິໄປຫັ້ນມານີ້ກະຄິດເຫັນແຕ່ນ້າສາວ. ໂດຍ ໂດຍ ມັນກະຄືເວົ້າຫັ້ນແຫຼະເນາະ ມັນຫຼາຍຢ່າງຫຼາຍແນວເນາະນາງເນາະ. ໂດຍ ແຕ່ຄືຊຸມເຈົ້າ ຄືເຈົ້ານີ້ ເຈົ້າຮູ້ຢູ່ບໍ່ ຈັກຢູ່ບໍ່ ຊຸມລຸງແຕ່ແລກໆເລີຍ? ຮູ້ຈັກ ເພາະວ່າເຄີຍເບິ່ງຄລິບ. ເຄີຍເບິ່ງຄລິບ. ໂດຍ ເຄີຍຄິດຢູ່ບໍ່ວ່າຢາກໃຫ້ຊຸມລຸງເຂົ້າມາຫາ? ເຄີຍ. ເຄີຍຄິດຢູ່. ໂດຍ ວ່າເຮົາມັນຂາດສົນແຮງ. ໂດຍ ຄືຢາກໃຫ້ຊ່ອຍນີ້ ໂຕຢາກໃຫ້ຊ່ອຍເລື່ອງຫຍັງນ້ອງ ແບບວ່າຄວາມຄິດຂອງໂຕແຕ່ຊຸມລຸງຊັ້ນໄດ້ເຂົ້າມາຫັ້ນນະ ແບບວ່າຄວາມ ຢາກໃຫ້ມາຊ່ອຍເບິ່ງນ້ອງ ແລ້ວກະຢາກໄດ້ຫ້ອງນ້ຳ. ອໍ ເວົ້າງ່າຍຄືເວລາເຮົາລົງກາງຄ່ຳກາງຄືນ. ໂດຍ ຫ້ອງນ້ຳຫ້ອງໃນບໍ່ໄດ້ມີບໍ່ນະ? ບໍ່ມີ. ບໍ່ມີເນາະ ທາງພໍ່ເຖົ້າພໍ່ຕູ້ກໍບໍ່ໄດ້ມີນີ້ເນາະ. ໂດຍ ຄືຢາກໄດ້ຫ້ອງນ້ຳນີ້ ເວລານ້າສາວເພິ່ນອັນນີ້ນີ້ ຢາກໃຫ້ເພິ່ນລົງເຂົ້າຫ້ອງນ້ຳຫ້ອງໃນ. ໂດຍ ໂດຍ ອັນນີ້ນີ້ນ້າສາວເຈົ້ານີ້ຢູ່ກັບເຈົ້າມາຕັ້ງແຕ່ເຈົ້າເກີດພຸ້ນບໍ່ລະ? ໂດຍ ຄືຢູ່ນຳກັນມາແຕ່ໃດມາ? ໂດຍ ເວົ້າງ່າຍເກີດມາກໍໄດ້ໃຫຍ່ມາຈຳຄວາມໄດ້ກໍໄດ້ເບິ່ງໄດ້ແຍງເພິ່ນແລ້ວ. ໂດຍ ເວົ້າງ່າຍກໍຕັ້ງແຕ່ພໍ່ເສຍນີ້ກໍ ບໍ່ແມ່ນ ຕັ້ງແຕ່ແມ່ເສຍນີ້ກໍພໍ່ໄປສ້າງຄອບຄົວໃໝ່ກໍບໍ່ໄດ້ຢູ່ເຮືອນຫຼັງນີ້ເລີຍ. ໂດຍ ຄືມາຢູ່ແຕ່ຍາມມື້ເວັນ. ໂດຍ ຍາມມື້ຄືນນະບໍ່ກ້ານອນ. ໂດຍ ສາເຫດເປັນຫຍັງລະ? ຢ້ານ ແບບຢ້ານຄົນນິໄສບໍ່ດີຂຶ້ນມາ. ອໍ ຢ້ານຄົນບໍ່ດີ. ໂດຍ ເວົ້າງ່າຍຢ້ານຄົນອັນວ່າບໍ່ດີຂຶ້ນມາກາງຄ່ຳກາງຄືນ. ໂດຍ ຢ້ານເຮັດແນວບໍ່ດີຊີ້ເນາະ. ໂດຍ ເວົ້າງ່າຍກໍເຄີຍ ມັນເຄີຍມີບໍ່ເຮີ້ຍ? ກໍບໍ່ເຄີຍ ກໍລະແວງໄວ້ ຢ້ານໄວ້. ໂດຍ ໃຫ້ເຄີຍນະບໍ່ເຄີຍເນາະ ແຕ່ວ່າເຮົາຢ້ານໄວ້ກໍດີເນາະ ກັນໄວ້ດີກວ່າແກ້ເນາະ. ເອົານ້ອງເພິ່ນອັນນີ້ໃຫ້ເອື້ອຍເພິ່ນອັນນີ້. ໂອ້ ໝາຍຄວາມວ່າປັດຈຸບັນນີ້ກໍຄືເອື້ອຍນີ້ກໍສ່ຳແມ່ຄົນທີສອງພຸ້ນເດ້ເນາະເຮີ້ຍເນາະ. ໂດຍ ຊ່ອຍເບິ່ງນ້ອງເບິ່ງນຸ່ງ. ໂດຍ ເບິ່ງລູກເບິ່ງຫຼານ. ໂດຍ ລາວເຮັດຫຍັງເປັນເບິດທຸກຢ່າງບໍ່ນະ? ເປັນ ເປັນເບິດ. ໂດຍ ແຕ່ວ່າລາວເວົ້າບໍ່ໄດ້ຊື່ໆ. ໂດຍ ອັນຜູ້ນັ້ນເປັນເອື້ອຍຄົນແລກເຈົ້າ. ໂດຍ ເຈົ້າເປັນຄົນທີສອງ. ໂດຍ ອໍ ແລ້ວກໍມີນ້ອງຊາຍຜູ້ໜຶ່ງ. ມີນ້ອງຊາຍສອງ. ນ້ອງຊາຍສອງ. ໂດຍ ນ້ອງຊາຍສອງນີ້ຕິດກັບເຈົ້າເລີຍ? ໂດຍ ນ້ອງຊາຍນີ້ສອງຄົນນີ້ຕິດກັບເຈົ້າສອງຄົນເລີຍ? ໂດຍ ອໍ ແລ້ວຕອນນີ້ເພິ່ນບໍ່ຢູ່? ໂດຍ ເພິ່ນໄປໃສລະ? ຜູ້ໜຶ່ງໄປເກັບກາເຟ ຜູ້ໜຶ່ງຢູ່ເຮືອນຍ່າ. ອໍ ຜູ້ໜຶ່ງນະໄປເກັບກາເຟ. ໂດຍ ລົງໄປເກັບກາເຟຢູ່ພູປາກຊ່ອງໃນນາວພຸ້ນ. ໂດຍ ຜູ້ໜຶ່ງນະໄປຢູ່ເຮືອນອັນວ່າແມ່ຂອງພໍ່ເຈົ້າ. ໂດຍ ອໍ ໄປຢູ່ນຳຍ່າ. ໂດຍ ເວົ້າງ່າຍກໍຄືປັດຈຸບັນນີ້ຄືຊຸມເຈົ້າຢູ່ກັນຢູ່ຫ້າຄົນເນາະ. ຄືເວລາເຮັດຢູ່ແຕ່ງກິນນີ້ໄປເຮັດຢູ່ເຮືອນພໍ່ໃຫຍ່ພຸ້ນບໍ່ ຫຼືວ່າມາເຮັດຢູ່ເຮືອນໂຕ? ເຮັດຢູ່ຫ້ອງພໍ່ໃຫຍ່. ເຮັດຢູ່ພຸ້ນ. ໂດຍ ກິນຢູ່ພຸ້ນ. ໂດຍ ເຮັດຢູ່ພຸ້ນກິນຢູ່ພຸ້ນນັ້ນລະເນາະ. ໂດຍ ເພິ່ນບໍ່ມີໃຜເຮັດ ເພິ່ນ ເວົ້າງ່າຍພໍ່ໃຫຍ່ກໍບໍ່ມີຄົນຢູ່ນຳ. ໂດຍ ມີແຕ່ນ້າສາວຜູ້ດຽວ ກໍລາວກໍເຮັດຫຍັງບໍ່ເປັນ ຊ່ອຍຕົວເອງບໍ່ໄດ້. ໂດຍ ມີແຕ່ອາໄສລູກຫຼານແຕ່ງຢູ່ຄົວກິນ ແລ້ວກະຢູ່ນອນຢູ່ພຸ້ນເນາະຫຼະເນາະ. ໂດຍ ກະອາໄສຢູ່ນຳພໍ່ໃຫຍ່ປັດຈຸບັນນີ້ ຄືເຮືອນຕົວເອງກໍມີຢູ່ພີ່ນ້ອງເອີຍ ແຕ່ວ່າມັນບໍ່ແໜ້ນບໍ່ໜານີ້ແຫຼະ ເວົ້າງ່າຍຊະ ຝາໄມ້ກະຈາດຜຸພັງ ເວົ້າງ່າຍໆກໍປະຕູປິດປະຕູອັດບໍ່ມີ ຢ້ານຄົນບໍ່ດີຂຶ້ນໄປ ນີ້ກໍເລີຍບໍ່ກ້າເນາະຫຼະເນາະ. ໂດຍ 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 ມື້ນີ້ນະມີຂ່າວດີຫຍັງແດ່ແລ້ວມື້ນີ້? ທາງ ມີຂ່າວດີ ບ່າວຕຽງເພິ່ນບອກວ່າ ມີຜູ້ໃຫຍ່ໃຈດີຜູ້ໜຶ່ງ ເອົານ້ອງໄປປົວ. ອໍ ຜູ້ໃຫຍ່ໃຈດີທາງບ່າວຕຽງ ໂດຍ ຕິດຕໍ່ມາຢາກໃຫ້ພານ້ອງສາວໂຕໄປກວດ ໂດຍ ເບິ່ງວ່າໂລກທີ່ນ້ອງເປັນເປັນຫຍັງ. ໂດຍ. ໂດຍ ກໍຖືວ່າໂອເຄແລ້ວລະພີ່ນ້ອງເອີຍ ມີຂ່າວດີມາ ຢ່າງໜ້ອຍໆເຮົາກໍຊິໄດ້ຮູ້ວ່າມັນຮັກສາໄດ້ບໍ່ ຫຼືວ່າຮັກສາບໍ່ໄດ້ເນາະນາງເນາະ. ໂດຍ. ຕັ້ງແຕ່ເປັນມານີ້ນ້ອງບໍ່ເຄີຍໄປຈັກເທື່ອ. ໂດຍ. ແຕ່ເກົ່າຮັກສາແບບໃດ ປົວແບບໃດ? ປົວຮາກໄມ້ນຳພື້ນບ້ານ. ຮະ? ຮາກໄມ້ນຳພື້ນບ້ານ. ຮາກໄມ້ໝໍພື້ນບ້ານນີ້ເນາະ. ໂດຍ. ເອົາມາເປົ່າມາທານີ້ບໍ່ລະ? ໂດຍ. ແຕ່ມັນກໍບໍ່ດີຂຶ້ນ. ໂດຍ. ມັນບໍ່ເຊົາແຫຼະ ບາງເທື່ອມັນເປັນກັບເລືອດກັບຢາງພີ່ນ້ອງເອີຍ ບາງເທື່ອມັນອາດຊິກ່ຽວກັບເລືອດນີ້ແຫຼະ ລຸງຄິດວ່າມັນອາດຊິເປັນເນື້ອງອກ ມັນຊິມາທາຮາກໄມ້ຮາກຢາ ມັນກໍບໍ່ຍຸບແຫຼະເນາະ ມັນບໍ່ຖືກທາງ ເວົ້າງ່າຍໆກໍໄດ້. ແລ້ວຄືຊຸມລຸງເຂົ້າມາຊີ້ນີ້ ໄດ້ໂທໄປບອກຜົວໂຕຢູ່ບໍ່? ໂທ. ເພິ່ນກໍຮູ້. ເພິ່ນຮູ້ຢູ່. ໂດຍ. ເພິ່ນກໍບໍ່ໄດ້ເວົ້າຫຍັງລະວ່າ? ບໍ່. ເພິ່ນກໍຍິນດີເນາະນາງເນາະ. ໂດຍ. ໂດຍ ລາວກໍໄປຫາເງິນ. ໂດຍ. ວ່າຊິມາແຕ່ງດອງ. ໂດຍ. ວ່າຊິມາແຕ່ງດອງມາຜູກຄໍຕໍ່ແຂນນີ້ແຫຼະເນາະຫຼ້າເນາະ. ໂດຍ. ເພິ່ນໄປໄດ້ຈັກເດືອນແລ້ວລູກ? ເດືອນປາຍ. ຫາແຕ່ໄດ້ເດືອນປາຍ. ໂດຍ. ເຮັດວຽກຫຍັງເພິ່ນຢູ່? ສົ່ງຂອງ ແລະ ກ່ຽວກັບປ້າຍທະບຽນລົດ. ອໍ ເຮັດກັບສົ່ງຂອງ ກ່ຽວກັບປ້າຍທະບຽນລົດຫຍັງນີ້ເນາະ. ໂດຍ. ໄດ້ມື້ເທົ່າໃດລະ ໄດ້ຖາມບໍ່? ເຄີຍຖາມ ເດືອນໜຶ່ງບາງທີກໍ 5-6 ພັນ. 5-6 ພັນບາດນີ້? ໂດຍ. ມັນຄືໄດ້ໜ້ອຍແທ້ເຮີ້ຍ. ບໍ່ຮູ້. ມັນຊິພໍຫຍັງອັນນັ້ນນະ ມັນຊິໄດ້ຫຍັງອັນນີ້ ໄດ້ສົ່ງມາໃຫ້ເດືອນໜຶ່ງເທົ່າໃດ ເພິ່ນສົ່ງມາໃຫ້ໄດ້ຢູ່ບໍ່? ເດືອນລະພັນ ກໍພໍຈະໄດ້ຊື້ເຂົ້າໃຫ້ລູກ. ເດືອນລະ 1000 ບາດ. ໂດຍ. ເດືອນລະ 600,000 ກີບ. ໂດຍ. ພໍໄດ້ຊື້ເຂົ້າຊີຣີແລັກໃຫ້ລູກກັນວ່າກິນ. ປາດໂທ້ ລາຍໄດ້ຫຼັກໆນີ້ຢູ່ເຮືອນຢູ່ຊານນີ້ ບໍ່ໄດ້ມີມາຈາກໃສເລີຍບໍ່ລູກ? ຄືເຮົາກະຍ່າງລູກນ້ອຍ. ໂດຍ. ຊິໄປຫາຫຍັງຂາຍກໍບໍ່ໄດ້. ໂດຍ. ໄປແຍ່ໄຂ່ມົດໄຂ່ແດງກໍບໍ່ມີ. ໂດຍ. ມັນບໍ່ມີໂອກາດໄດ້ໄປນີ້ເນາະ. ຄິດບໍ່ອອກບໍ່ຖືກ. ໂດຍ. ໂດຍ ໂດຍ ຄືຄວາມຝັນນີ້ກໍຢາກ ຫຼັກໆກໍຄືຢາກໃຫ້ນ້ອງເຊົາເປັນ ໂດຍ ເປັນຕົ້ນຊາດ ກັບຢາກໃຫ້ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກໍຢາກໄດ້ຫ້ອງນ້ຳຕິລະ. ໂດຍ. ເປັນວ່າພາຂຶ້ນໄປເບິ່ງດີກວ່າເຮີ້ຍ ເທິງເຮືອນເທິງຊານ ໄປລະໄປ. ລຸງກັບມາຄ່ຳມື້ວານນີ້ກໍເລີຍບໍ່ໄດ້ໄປເບິ່ງເຮືອນເບິ່ງຊານນ້ອງພີ່ນ້ອງເອີຍ. ນີ້ແຫຼະເຮືອນອີ່ຫຼ້າເພິ່ນກໍໄດ້ ຫຼັງນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນອີ່ຫຼ້າເພິ່ນກ່ອນ. ບັນໄດກະບັນໄດອັນໄມ້ ແຕ່ໄມ້ກ່າຍເອົາ. ໂອ້ ໂດຍ ໂດຍ ປາດໂທ້ ຄັນບໍ່ຂຶ້ນມາເບິ່ງທາງເຮືອນນີ້ກໍບໍ່ໄດ້ຮູ້ເດ້ພີ່ນ້ອງເອີຍ ວ່າເຮືອນນ້ອງເພິ່ນບໍ່ໄດ້ມີຫຍັງອີ່ຫຼີເນາະນາງເນາະ. ມີແຕ່ສ່ຳນີ້ບໍ່ລະ? ໂດຍ. ເບິດເຮືອນນີ້ໃດ ມີແຕ່ສ່ຳນີ້. ໂດຍ. ເອົາ ໂດຍ ໂດຍ ອັນນີ້ກໍຄືຜ້າຫົ່ມຜ້າແພສອງຜືນເນາະ ນ້ອຍເນາະ. ຄືອັນນີ້ກໍຊານເຮືອນອີ່ຫຼ້າເພິ່ນພີ່ນ້ອງເອີຍເນາະ. ຊີ້ແຫຼະ ນີ້ນະ ຝາເຮືອນຝາຊານກໍບໍ່ໄດ້ແໜ້ນໄດ້ໜາ ລົມມາຝົນຕົກມາປຽກເປ້ຍເບິດແລ້ວເນາະ ລອຍເນາະ. ຖ້ວຍບ່ວງມີສ່ຳນັ້ນບໍ່ລູກນະ? ໂດຍ. ມີສ່ຳນະ? ໂດຍ. ກະສອບຫຍັງຊະນີ້? ກະສອບຝຸ່ຍພໍ່ເຖົ້າ. ກະສອບຝຸ່ຍ? ໂດຍ. ອໍ ເພິ່ນບໍ່ທັນໄດ້ໃສ່ ນີ້ເພິ່ນຊື້ມາໃສ່ຫຍັງອັນນັ້ນນະ? ເພິ່ນຊື້ມາໃສ່ເຂົ້າ ກະບໍ່ທັນໃສ່ ພໍດີຝົນ ນຕົກ ນ້ຳແກ່ງຄືນແລ້ວເພິ່ນກໍບໍ່ໄດ້ໃຊ້. ອໍ ວ່າຊິຊື້ມາໃສ່ເຂົ້າປີທີ່ແລ້ວ. ໂດຍ. ນ້ຳແກ່ງຂຶ້ນແລ້ວກໍເລີຍອັນວ່າບໍ່ໃສ່. ໂດຍ. ໂດຍ ເຮືອນນີ້ປຸກແຕ່ເຫິງແລ້ວບໍ່ລູກ? ປຸກຕັ້ງແຕ່ພໍ່ແມ່ຍັງ. ຍັງ. ໂດຍ ຕັ້ງແຕ່ແມ່ເຈົ້າຍັງ. ໂດຍ. ແຕ່ວ່າມັນບໍ່ມີຝາໃສ່ ໂດຍ ກໍເລີຍບໍ່ໄດ້ໃສ່ຝາ ໃສ່ຝາກະຈາດເອົາ. ໂດຍ. ຝາກະຈາດເພິ່ນກໍໃສ່ເຄິ່ງດຽວໜຶ່ງ ເພິ່ນບໍ່ໃສ່ ບໍ່ໄດ້ເບິດເດ້ພີ່ນ້ອງເອີຍ. ທາງນີ້ກໍຜຸພັງເບິດແຫຼະ. ໂດຍ ກໍບໍ່ກ້າຂຶ້ນມານອນ. ໂດຍ. ຊີ້ແຫຼະພີ່ນ້ອງເອີຍ ມັນບໍ່ໄດ້ມີຫຍັງ ໃຜຊິກ້າຂຶ້ນມານອນເນາະເອີຍເນາະ. ໂດຍ. ຕອນຜົວລະ ອັນຫຼານຢູ່ນະ ນອນເຮືອນຫຼັງນີ້ ຫຼືນອນໃສ? ໂດຍ ນອນເຮືອນຫຼັງນີ້. ເຈົ້າມານອນພີ້. ໂດຍ. ກັບຜົວ. ໂດຍ. ນ້ອງນຸ່ງນອນຢູ່ພຸ້ນ. ໂດຍ. ໂອ້ ໂດຍ ໂດຍ ໂດຍ. ໂທ້ ແປນຈັ່ງປາງຢູ່ພີ່ນ້ອງເອີຍ ບໍ່ມີຫຍັງຈັກຢ່າງເລີຍ. ໝາຍຄວາມວ່າພໍ່ກັບແມ່ເຈົ້າບໍ່ໄດ້ເຖົ້າປານໃດບໍ່ລະ? ບໍ່ໄດ້ເຖົ້າ ເພິ່ນກໍອາຍຸ 30 ປາຍ. ອາຍຸ 30 ປາຍ. ໂດຍ. ສ່ຳບໍ່ລຸງນີ້ພໍ່ເຈົ້າ? ໂດຍ. ສ່ຳພໍ່ລຸງເລີຍ ສ່ຳລຸງເລີຍ. ໂດຍ. ແມ່ນເດ້ພີ່ນ້ອງ ເພາະວ່ານ້ອງເພິ່ນຫາແຕ່ 16 ລູກຊາຍລຸງອາຍຸ 19 ຊິເຂົ້າ 20 ແຫຼະ. ເພາະວ່າລຸງອາຍຸ 40 ແລ້ວເດ້ພີ່ນ້ອງ ປີນີ້ 39 ຊິເຂົ້າ ຈັກໜ້ອຍເດືອນ 5 ເດືອນ 6 ນີ້ກໍ 40 ແຫຼະ. ພໍ່ເຈົ້າປະມານ 30 ປາຍ. ໂດຍ. ແມ່ເຈົ້າຍັງນ້ອຍຢູ່ບໍ່ ຕອນລາວເສຍ? ເພິ່ນກໍອາຍຸ 30 ປາຍຄືກັນ. ອໍ ອາຍຸ 30 ກວ່າ ໝາຍຄວາມວ່າອາຍຸບໍ່ຍືນປານໃດພີ່ນ້ອງເອີຍເນາະ. ໂດຍ. ແມ່ເຈົ້າກັບອັນນ້າສາວເຈົ້າ ອັນທີ່ ອັນຜູ້ເປັນເປ້ຍຕິດກັນໄດ້ບໍ່ລູກ? ໂດຍ. ແມ່ເຈົ້າແຫຼະກັບຜູ້ນັ້ນເລີຍ? ບໍ່ ແມ່ນ້ອງເປັນຜູ້ກ່ອນໝູ່ເລີຍ. ອໍ ແມ່ເຈົ້າເປັນລູກ ເລີຍ. ແມ່ເຈົ້າລູກກົກ. ໂດຍ. ໂດຍ ໂດຍ. ລຳບາກອີ່ຫຼີເນາະ ແຕ່ວ່າຍັງດີເທົ່າວ່າມີຂ່າວດີທັງຜູ້ໃຫຍ່ທັງບໍ່ຕຽງ ພີ່ນ້ອງເອີຍ ເພິ່ນຢາກຊົດຢາກຊ່ອຍ ພານ້ອງໄປຫາອື່ນຫາໝໍເນາະນາງເນາະ. ໂດຍ. ໂດຍ ໂດຍ. ໄປລະ ໄປລົງຂ້າງລ່າງໄປລູກປະ. ຄວາມຝັນກໍຄືຢາກໃຫ້ນ້ອງເຊົານີ້ແຫຼະເນາະນາງເນາະ. ໂດຍ ໂດຍ. ເອົາເວລາອັນນ້ຳຢູ່ນ້ຳກິນເບິດ ໃຜສະໄປເອົາມາໃຫ້ນາງ? ໄປຫາບເອົາ. ໄປຫາບຢູ່ໃສນະ? ນ້ຳສ້າງຢູ່ໃສ? ທາງເຮືອນນ້ອງອັນວ່າຂວັນພຸ້ນບໍ່? ໂດຍ. ອໍ ລົງໄປທາງພຸ້ນ. ໂດຍ. ວ່າມີນ້ຳສ້າງກິນບໍ່? ໂດຍ ໄກ. ໄກ. ໂດຍ. ບໍ່ໄດ້ເອົາໃສ່ລົດໄຖໄປບໍ່? ໄປຫາບເອົາ. ໂດຍ. ຄັນໃສ່ລົດໄຖກະພໍ່ມາ ແລ້ວພໍ່ໄປແກ່ໃຫ້. ໂອ້ ຄັນພໍ່ເຈົ້າມານະ ພໍ່ເຈົ້າໄປແກ່ໃຫ້ນະ ອັນໄດ້ໃສ່ລົດໄຖໄປເນາະ. ໂດຍ. ເພິ່ນມາຢ້ຽມເລື້ອຍຢູ່ບໍ່ພໍ່ກໍໄດ້? ໂດຍ. ປັດຈຸບັນນີ້ພໍ່ເຈົ້ານີ້ໄດ້ເມຍຄົນບ້ານໃດລູກ? ບ້ານນີ້ແຫຼະ. ຢູ່ບ້ານນີ້. ໂດຍ. ເຮືອນຕົວໜ້າແຄມວັດ. ຢູ່ທາງແຄມວັດພຸ້ນ. ໂດຍ. ຕົວໜ້າເລີຍ ຕົວມີເຮືອນກໍ່ຫຼັງສີຂຽວ. ອໍ ໂດຍ ໂດຍ ໂດຍ. ເອົາວ່າໄງ ອັນຕົວໜ້າວັດເລີຍເນາະ. ໂດຍ. ເພິ່ນໄປສ້າງຄອບຄົວໃໝ່ຢູ່ຫັ້ນ. ໂດຍ. ໄດ້ລູກໃໝ່ແລ້ວບໍ່ເພິ່ນກະ? ບໍ່ໄດ້. ໂອ້ ຍັງບໍ່ໄດ້ມີ. ແຕ່ລູກເມຍ. ແຕ່ລູກເມຍ ແລ້ວກໍໄປສ້າງ ເມຍເພິ່ນເປັນແມ່ຮ້າງ ຫຼືວ່າເປັນແມ່ໝ້າຍຄືກັນ? ເປັນແມ່ຮ້າງ. ອໍ ເມຍເພິ່ນເປັນແມ່ຮ້າງ. ໂດຍ. ດຽວເພິ່ນໄປສ້າງຄອບຄົວຢູ່ຫັ້ນ ຍັງບໍ່ທັນມີລູກໃໝ່ນຳກັນເນາະ. ໂດຍ. ເພິ່ນໄປຢູ່ຈັກປີແລ້ວລູກ? ປະມານໄດ້ປີປາຍ ເນາະ ຫາແຕ່ໄປສ້າງຄອບຄົວໃໝ່ໄດ້ປີປາຍ. ໂດຍ. ແຕ່ກີ້ເພິ່ນກໍຢູ່ນຳຊຸມເຈົ້າຢູ່ນີ້. ໂດຍ. ແລ້ວກໍໄປສ້າງຄອບຄົວໃໝ່ ແລ້ວວ່າງ່າຍກໍຄືໃຫ້ລູກອາໄສກັນຢູ່ນີ້ເນາະນາງເນາະ. ໂດຍ. ກໍບໍ່ແປກດອກພີ່ນ້ອງເອີຍ ເພາະວ່າທັງອາຍຸລາວກໍບໍ່ທັນໄດ້ຫຼາຍຊ້ຳ ດີບໍ່ດີຢ້ານເປັນລຸ້ນນ້ອງລຸງຊ້ຳບໍ່ຈັກ ເພາະນ້ອງ 30 ກວ່າໜຶ່ງ. ແລ້ວມື້ອື່ນນະ ເຈົ້າຊິໄປນຳບໍ່ຕຽງບໍ່ ຫຼືວ່າໃຜຊິໄປ? ໄປ. ແລ້ວລູກເຈົ້າເດຊະ? ໄປບ້ານຍ່າ ກັບໄປບ້ານນຳນ້ອງປາ. ຄືເຈົ້າກັບນ້ອງປາເປັນຍາດພີ່ນ້ອງກັນບໍ່ ຫຼືວ່າແນວໃດນະ? ໂດຍ ນ້ອງເອີ້ນ ປາກະເອີ້ນພີ່ນາງ. ອໍ ເວົ້າງ່າຍຄືເປັນລູກປ້າລູກລຸງກັນ ຜົວສາວປາຫາ? ໂດຍ ນ້ອງ ຜົວສາວປາເປັນຫຼານຂອງພໍ່ ລູກຂອງນ້ອງພໍ່. ອໍ ແບບລາວ ລູກອາ ລູກອາ ອັນລູກນ້ອງພໍ່ໂຕ. ໂດຍ. ອໍ ເຈົ້າ ເຈົ້າ ແລ້ວບັດທີນີ້ນີ້ຄືສາວປາມາເອົາຢູ່ນີ້. ໂດຍ. ໂອ້ ແລະເຮືອນອັນທີ່ຊຸບລຸງເຮັດໃຫ້ອັນສາວປາຢູ່ບ້ານນາແພກ ມີໃຜຢູ່ຊະນາງ? ນ້າບ່າວເພິ່ນ. ນ້າບ່າວສາວປາ. ໂດຍ. ຢູ່ພຸ້ນ ແຕ່ລາວມາຢູ່ເຮືອນຜົວເນາະ. ໂດຍ. ອໍ ມາຢູ່ນຳຜົວຢູ່ພີ້. ໂດຍ. ເພິ່ນໄດ້ກັນຈັກປີໄດ້ລະ? ເພິ່ນເອົາຊ່ວງຕົກກ້າ ເດືອນ 5 ເດືອນ 6. ປີທີ່ຜ່ານມານີ້. ໂດຍ. ຫາແຕ່ໄດ້ມາເຮັດນາໄດ້ປີໜຶ່ງ. ໂດຍ. ໂອ້ ໂດຍ ໂດຍ ເວົ້າງ່າຍໆກໍຄືເພິ່ນມາຢູ່ບ້ານນາຄຳໃຕ້ພີ້. ໂດຍ. ເຈົ້າ ເຈົ້າ ປາໂທ້ ພີ່ນ້ອງເອີຍເນາະ ເວົ້າເຖິງແລ້ວກະການເປັນຢູ່ນ້ອງເພິ່ນນີ້ແຫຼະ ຂຶ້ນໄປເບິ່ງເຮືອນກໍ ໂອ້ຍ ບໍ່ໄດ້ມີຫຍັງ ແຕ່ພໍ່ແຕ່ແມ່ເຈົ້າກໍ ເພິ່ນກໍຫາແຕ່ສ້າງຄອບຄົວໃໝ່. ໂດຍ. ສ້າງຄອບຄົວໃໝ່ ບັດແມ່ບັດຕາຍຈາກ ແລ້ວບັດນີ້ມັນກໍເລີຍບໍ່ມີຫຍັງເນາະຫຼານເນາະ. ໂດຍ. ຖ້ວຍບ່ວງສາດກໍບໍ່ມີຮອດ 10 ຜືນຊ້ຳ ເສື່ອໝອນກໍລ່ຳເຄືອສອງເຄືອນີ້ ພີ່ນ້ອງເອີຍ ເວົ້າງ່າຍກໍຄືລາວຫາແຕ່ແຍກອອກມາຈາກເຮືອນກົກເຮືອນເຄົ້ານັ້ນລະເນາະ. ໂດຍ. ນີ້ເນາະ ຫຼັງນີ້ເນາະ. ໂດຍ. ອັນນີ້ນີ້ຄືດິນດອນຕອນຫຍ້ານີ້ຄືຂອງອັນພໍ່ເຖົ້າເຈົ້າເບິດບໍ່? ໂດຍ ຂອງພໍ່ເຖົ້າ ແຕ່ເພິ່ນເວົ້າວ່າເພິ່ນປັນໃຫ້ແມ່ຕະຄາຕົ້ນກຸງຫັ້ນມາຫາຕົ້ນຂາມ. ໃຊ້ຕົ້ນກຸງທີ່ລູກ? ນີ້ ຄືເຂົາ ໃຊ້ຕົ້ນກຸງໃດ? ອໍ ກຸງຕໍ່ກຸງນະ. ໂດຍ. ເພິ່ນແບ່ງໄປທາງນັ້ນ. ໂດຍ. ໂດຍ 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 ອັນນີ້ນີ້ບໍ່ເລົ້າເຂົ້າ? ໂດຍ. ເລົ້າເຂົ້າກັບ ໃສ່ເຂົ້າ ມີແຕ່ຂຶ້ນໃສ່ກັບພາເຂົ້າ. ແຕ່ກີ້ເລົ້າເຂົ້າເຈົ້າຢູ່ນີ້. ໂດຍ. ແຕ່ຊຸມື້ນີ້ບໍ່ໄດ້ໃສ່ຢູ່ນີ້. ໂດຍ. ເພາະວ່າເຮັດນານຳພໍ່ເຖົ້າ ແລ້ວກິນນຳພໍ່ເຖົ້າ. ໂດຍ. ກໍເລີຍບໍ່ໄດ້ແບ່ງ. ໂດຍ. ເອົາງ່າຍກໍຄືເອົາໄວ້ໝ່ອງດຽວເລີຍ. ໂດຍ ໂດຍ ອ້າຍເນາະ ເວລາໄປຫັ້ນມານີ້ກະມີແຕ່ເອື້ອຍເຈົ້າແຫຼະເນາະ ຢູ່ນຳນ້າສາວ. ໂດຍ. ຊ່ອຍກັນເບິ່ງ. ໂດຍ. ຜູ້ໜຶ່ງກຶກ ຜູ້ໜຶ່ງເປ້ຍ. ໂດຍ. ລຸງໜວດໄດ້ປະກອບຂະໜາດເລີຍ. ເອົາ ສະບາຍດີເດີລຸງໜວດເດີ. ໃຊ້ຊິຕຽມເຄື່ອງໄປໃສນີ້ນະ? ຮະ? ຊິຕຽມເຄື່ອງໄປໃສນີ້? ຊິຂຶ້ນໄປພະລານ. ອໍ ຂຶ້ນໄປເຮັດວຽກຢູ່ພະລານກ່ອນ. ແມ່ນ. ຂຶ້ນໄປເກັບວຽກຢູ່ທາງນັ້ນກ່ອນເນາະ. ເກັບວຽກເກັບງານ ແລ້ວ ແນວມັນທົ່ວຊະເນາະ. ແມ່ນ. ໂດຍ ລຸງກັບວ່າຊິຂຶ້ນເຊໂປນກໍບໍ່ທັນໄດ້ໄປສຳລັບພີ່ນ້ອງເອີຍ ມັນວຽກທາງນີ້ຍັງບໍ່ແລ້ວ ຍັງວ່າ ຈັ່ງວ່າຍັງບໍ່ໄດ້ຂຶ້ນງ່າຍດອກ. ໂດຍ. ໄປເກັບການເກັບງານແລ້ວກໍວ່າມື້ສອງມື້ລຸກມາເອົານະ. ອໍ ໂດຍ ໂດຍ ໂອເຄ ມາພີ່ນາງມາ ເອົາເຂົ້າຕົ້ມຂະໜົມມາໃຫ້ອັນນ້ອງນຸ່ງກິນກ່ອນພີ່ນ້ອງເອີຍ. ລຸງກະຊື້ມາຝາກອີ່ຫຼ້າເພິ່ນ ມາມ່າປາກະປ໋ອງກໍບໍ່ໄດ້ເອົາເຂົ້າມາ. ເອົາ ອັນນີ້ຂະໜົມເດີລູກເດີ ກັບນົມເດີ ໄວ້ໃຫ້ນ້ອງກິນ. ລູກເຈົ້າກິນນົມຫຍັງຊະ? ກິນນົມຜົງ. ກິນນົມຜົງ. ໂດຍ. ເອົານົມຜົງແດ່ ນົມເຈົ້າແດ່. ໂດຍ. ເວົ້າງ່າຍກໍຄືຊ່ອຍກັນ. ໂດຍ. ຄັນຊິກິນນົມຜົງຢ່າງດຽວກໍບໍ່ໄຫວເນາະຫຼານເນາະ. ໂດຍ. ກໍເລີຍໃຫ້ອັນທາງລູກກິນນັ້ນແດ່ ເວລາຍາມມື້ຄ່ຳມື້ຄືນມາກະບໍ່ໄດ້ຊົງກະເອົານົມເຮົາເນາະ. ໂດຍ. ຄັນວ່າເຮົາໄປຫັ້ນມານີ້ກະເອົາໃຫ້ກິນນົມຜົງ. ໂດຍ. ເພິ່ນກະກິນຢູ່ນົມຜົງເນາະ. ໂດຍ. ເອົາ ບາດທີນີ້ລຸງຂໍຢາກຖາມ ອັນຜົວເດ້ ຜົວເປັນຄົນບ້ານໃດລູກ? ເປັນຄົນບ້ານໂຄກກາງ. ບ້ານໂຄກກາງນີ້ຢູ່ເມືອງໃດ? ເມືອງຈຳພອນ. ອໍ ຢູ່ເມືອງຈອມພອນ. ໂດຍ. ໂອ້ ໂດຍ ໂດຍ ແກ້ງກອກພຸ້ນເນາະ ແມ່ນບໍ່? ທາງແກ້ງກອກ ທາງອັນລົງ ທາງລົງໄປທາງບໍ່ຫີນກາວ ແມ່ນບໍ່? ທາງພຸ້ນບໍ່ ຫຼືວ່າທາງໃດລູກ? ໂຄກກາງຍ່າງສູງ ເມືອງຈຳພອນ. ອໍ ໂຄກກາງຍ່າງສູງ ໂອເຄ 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 ແມ່ນແຫຼະ ແມ່ນແຫຼະ. ເອົາ ມີແຕ່ວ່າສູ້ໆເດີຫຼ້າເດີ. ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ ຝາກອີ່ຫຼ້າເພິ່ນໄວ້ນຳແດ່ເນາະ. ໂອ້ຍ ສຸດລະ ບໍ່ແມ່ນວ່າເຮືອນຫຼັງໃຫຍ່ຫຼັງເຕ ນ້ອງກໍມີຢູ່ເຮືອນນະ ແຕ່ວ່າມັນບໍ່ໄດ້ແໜ້ນໜາຖາວອນ ເວົ້າງ່າຍຝົນຕົກຟ້າຮ້ອງມາກະຢູ່ບໍ່ໄດ້ເນາະນາງເນາະ. ໂດຍ. ກັບອີກຢ່າງກະມາເສຍແມ່ໄປນີ້ແຫຼະພີ່ນ້ອງເອີຍ. ພໍ່ກໍໄປສ້າງຄອບຄົວໃໝ່ ນ້ອງກໍບໍ່ສະບາຍ ມະນຸດຫຼາຍຢ່າງຫຼາຍແນວລວມກັນເນາະ ໜ້ອຍເນາະ. ໂດຍ ໂດຍ ໂອເຄຊັ້ນລະ ເອົາ ສະບາຍດີປ້າລຸງເດີ ສະບາຍດີ ນາງເດີ. ໂດຍ ໂດຍ ລູກກະຜູ້ໃຫ້ເອື້ອຍເອົາ ເອື້ອຍກະສ່ຳແມ່ຄົນທີສອງ ແຕ່ເວົ້ານຳກັນບໍ່ໄດ້ຊື່ໆ ເອື້ອຍກະປາກບໍ່ອອກພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງ ຈັ່ງໃດກະຝາກທາງນ້ອງລອຍແດ່ພີ່ນ້ອງເນາະ ຄອບຄົວນ້ອງ ຜູ້ໃດຢາກຊົດຢາກຊ່ອຍເລື່ອງ ນີ້ແຫຼະພີ່ນ້ອງເນາະ ຝາເຮືອນຝາຊານນີ້ກະບໍ່ໄດ້ແໜ້ນໄດ້ໜາພີ່ນ້ອງເອີຍ ວົງກົງວົງກົບກໍຄືຊິບໍ່ມີດອກເບິ່ງນີ້ ເພິ່ນກັ້ນພໍໄດ້ອັນວ່າບໍ່ໃຫ້ຝົນພະໃສ່ຊື່ເນາະລຸງໜວດເນາະ. ແມ່ນ. ໜ້າເຫັນໃຈຢູ່ພີ່ນ້ອງເອີຍ ນີ້ກະເລື່ອງນີ້ແຫຼະເນາະພີ່ນ້ອງ ການຮັກສາຂອງນ້ອງກະຍັງບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງເອີຍ ໃຜຢາກເຮັດຢາກຊ່ອຍນຳກັນກະຍິນດີພີ່ນ້ອງເນາະ ທຳບຸນນຳກັນ ຄົນລະເລັກລະນ້ອຍ ເພື່ອບາງເທື່ອຊ່ອຍນ້ອງເພິ່ນຮັກສາ ນ້ອງສາວຜູ້ຊື່ລີຫັ້ນ ເພື່ອນ້ອງເພິ່ນບໍ່ເຈັບບໍ່ປວດບໍ່ລຳບາກ ກໍໄດ້ບຸນໄດ້ກຸສົນນຳກັນເນາະພີ່ນ້ອງເນາະ. ເຮົາຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ ເຂົ້າມາເປັນກຳລັງແຮງໃຈ ຄອມເມັນເຂົ້າມາ ກົດໄລກົດແຊໃຫ້ແດ່ພີ່ນ້ອງເອີຍ. ຂອບບຸນຂອບຄຸນພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.